ທ່ານຕຳຫຼວດຮ້ອຍໂທ ເຄນສີ ເປັນຕຳຫຼວດໃນແຂວງຄຳມ່ວນ, ມີຄອບຄົວທີ່ອົບອຸ່ນ ແລະ ມີລູກທີ່ໜ້າຮັກສາມຄົນ, ເຊິ່ງອາໄສຢູ່ທີ່ບ້ານເລົ້າງົວ ແຂວງຄຳມ່ວນ. ໃນເວລານັ້ນກໍເຮັດຄະດີປາບປາມ, ທຳລາຍຈັບກຸມແກ້ງຄົນຈີນສີເທົາ ຫຼື ເອີ້ນອີກຢ່າງໜຶ່ງວ່າ ແກ້ງສະແກມເມີ ທີ່ທ່ານຕຳຫຼວດຮ້ອຍໂທ ເຄນສີ ຈັບກຸມຄົນຮ້າຍ ແລະ ສົ່ງໂຕເຂົ້າຄຸກໃນວັນທີ 20 ເດືອນສິງຫາ ປີ 2025 ແລ້ວກໍຫາຍໂຕໄປຢ່າງປິດສະໜາ. ແຕ່ທີ່ເປັນປະເດັນມີຢູ່ວ່າ ເມື່ອຍ້ອນກັບໄປຫຼັງຈາກຈັບກຸມຄົນຮ້າຍໃນວັນທີ 20 ເດືອນສິງຫາ ປີ 2025 ທ່ານຕຳຫຼວດຮ້ອຍໂທ ເຄນສີ ຫາຍໂຕໄປຢ່າງປິດສະໜາ ໂດຍບໍ່ມີໃຜຮູ້ເລີຍ, ແມ່ນແຕ່ທາງຄອບຄົວ ແລະ ຍາດພີ່ນ້ອງ ກໍຍັງບໍ່ຮູ້ເລີຍວ່າລາວຫາຍໄປໃສ ແລະ ບໍ່ມີຄຳຕອບ, ບໍ່ມີໃຜຮູ້ຈາກກົມກອງທີ່ສັງກັດຢູ່ເລີຍ. ເລື່ອງນີ້ອາດມີເບື້ອງໜ້າ ແລະ ເບື້ອງຫຼັງຈາກຊັ້ນຜູ້ໃຫຍ່ທີ່ໃຫ້ການສະໜັບສະໜູນພວກອຳນາດມືດ, ແກ້ງສະແກມເມີ. ເມື່ອຖືກຕຳຫຼວດຈັບກຸມແກ້ງພວກຕົນເອງ ກໍເລີຍສັ່ງປິດປາກຜູ້ທີ່ຈັບກຸມ. ເປັນຫຍັງຕ້ອງຂ້າປິດປາກ? ເຊິ່ງເລື່ອງນີ້ເປັນພຽງຄວາມຄິດຂອງທຸກຄົນທີ່ໄດ້ຍິນຂ່າວກ່ຽວກັບຄະດີນີ້, ເພາະຜ່ານມາລວມເກືອບ 2 ເດືອນກວ່າ, ການຫາຍໂຕໄປຂອງທ່ານຕຳຫຼວດຮ້ອຍໂທ ເຄນສີ ກໍຍັງບໍ່ມີວີ່ແວວເລີຍວ່າລາວໄປພັກຢູ່ໃສ ແລະ ໃຜນຳໂຕລາວໄປຫຼືບໍ່. ທາງຄອບຄົວກໍຂໍໃຫ້ມີປາຕິຫານ, ກໍຂໍໃຫ້ລາວປອດໄພ ແລະ ກັບມາຫາຄອບຄົວທີ່ລໍຄອຍດ້ວຍຄວາມຫວັງ ວ່າອາດຈະມີມື້ໃດມື້ໜຶ່ງທີ່ລາວຕ້ອງກັບມາຫາລູກຫາເມຍ ແລະ ຄອບຄົວກໍໄດ້ທວງຖາມຂ່າວຄາວຫຼາຍຄັ້ງຈາກຕຳຫຼວດແຂວງຄຳມ່ວນວ່າລາວໄປໃສ ຢູ່ບ່ອນໃດ, ເຊິ່ງກໍບໍ່ມີຄຳຕອບໃດໆເລີຍ. ຈົນມາຮອດວັນທີ 25 ເດືອນຕຸລາ ປີ 2025 ປາຕິຫານບໍ່ມີຈິງ, ທາງຄອບຄົວກໍໄດ້ຮັບຂ່າວຮ້າຍຈາກຕຳຫຼວດແຂວງຄຳມ່ວນ ວ່າພົບເຫັນທ່ານຕຳຫຼວດຮ້ອຍໂທ ເຄນສີ ເສຍຊີວິດແລ້ວໃນປ່າເຂດບ້ານນາໂດນ, ເຊິ່ງບໍ່ໄກຈາກບ່ອນຄຸມຂັງທີ່ຜູ້ກ່ຽວຫາຍໂຕໄປ, ເຊິ່ງສະພາບສົບຍັງເຫຼືອແຕ່ໂຄງກະດູກ, ເຊິ່ງເປັນຂ່າວທີ່ໂສກເສົ້າສຳລັບຄອບຄົວຂອງລາວ ແລະ ລູກໆ ທີ່ລໍຄອຍມາດ້ວຍຄວາມຫວັງເກືອບ 2 ເດືອນກວ່າ, ເຊິ່ງຫວັງວ່າຈະໄດ້ເຫັນໜ້າພໍ່. ສຸດທ້າຍ, ການເຮັດຄະດີປາບປາມແກ້ງສະແກມເມີ ພວກທີ່ມີອິດທິພົນຢູ່ເໜືອກົດໝາຍລາວ, ເຊິ່ງຄັ້ງນັ້ນເປັນຄັ້ງສຸດທ້າຍທີ່ລາວຍັງມີລົມຫາຍໃຈ ແລະ ຍັງບໍ່ທັນໄດ້ສັ່ງລາລູກເມຍ. ໃນແຕ່ລະມື້ຕອນແລງຫຼັງເລີກວຽກ ພໍ່ຈະກັບມາຫາທຸກມື້, ແຕ່ມື້ນັ້ນກໍບໍ່ເຫັນພໍ່ກັບມາເຮືອນອີກເລີຍ. ນີ້ກໍເປັນຂ່າວໃຫຍ່ຢູ່ໃນ ສປປ ລາວ ທີ່ຜູ້ຄົນຕ່າງໃຫ້ຄວາມສົນໃຈຫຼາຍຈາກການຫາຍໂຕໄປຢ່າງປິດສະໜາ, ເຊິ່ງເຫດການດັ່ງກ່າວກໍເຄີຍເກີດຂຶ້ນມາແລ້ວຄັ້ງໜຶ່ງ ແລະ ຄັ້ງນີ້ກໍຖືວ່າເປັນຄັ້ງທີສອງທີ່ບຸກຄົນສຳຄັນຫາຍໂຕໄປ. ພວກທີ່ເສັ້ນໃຫຍ່ ໃຊ້ອິດທິພົນຢູ່ເໜືອກົດໝາຍ, ປິດປາກຜູ້ທີ່ຕໍ່ຕ້ານອຳນາດມືດ, ຈົນມາຮອດມື້ນີ້ລັດຖະບານລາວຍັງບໍ່ມີການລາຍງານຊີ້ແຈງກ່ຽວກັບບັນຫາດັ່ງກ່າວ ແລະ ບໍ່ມີຄຳຕອບໃດໆຈາກກົມກອງ ຫຼື ກະຊວງໃດເລີຍ. ເຊິ່ງຫວັງວ່າຈະມີຄວາມຍຸຕິທຳໃຫ້ແກ່ຄອບຄົວຜູ້ເສຍຊີວິດຄັ້ງນີ້ດ້ວຍ.